ະບາຍດີໝົດທຸກຄົນ. ສຳລັບຄລິບວິດີໂອນີ້ຈະແນະນຳວິທີການປ່ຽນໂໝດເຄືອຂ່າຍສັນຍານໂທລະສັບຂອງແຕ່ລະເຄືອຂ່າຍເນາະ, ບໍ່ວ່າຈະເປັນຫຼັກ 9 ຫຼັກ 5 ຫຼັກ 2 ຫຼືວ່າຫຼັກ 7. ຈະຂໍອະທິບາຍກ່ອນວ່າ ຄືສົມມຸດເນາະ ຄືຕົວຢ່າງວ່າບ່ອນທີ່ເຮົາຢູ່ນັ້ນເນາະ ພື້ນທີ່ທີ່ເຮົາຢູ່ ສາມາດຮັບສັນຍານ 4G ໄດ້ ຫຼືວ່າຄວາມໄວຂອງອິນເຕີເນັດຫັ້ນແຮງ, ແຕ່ວ່າສັນຍານຂອງເຮົາກັບຂຶ້ນຊ້າ, ດາວໂຫຼດຊ້າ ຫຼືວ່າສັນຍານຂຶ້ນເປັນຕົວ E ເນາະ, ເວົ້າງ່າຍໆ ສັບພື້ນບ້ານຂອງເຮົາ. ແຕ່ທັງໆທີ່ວ່າສັນຍານຂອງເຮົາ, ໂທລະສັບຂອງເຮົາສາມາດຮັບສັນຍານ 4G ໄດ້. ສຳລັບຣີວິວໃນມື້ນີ້ຈະເປັນຂອງລະບົບ Android ເປັນວິທີງ່າຍໆເນາະ, ເພາະວ່າທຸກທ່ານກໍສາມາດເຮັດນຳກັນໄປໄດ້ເນາະ, ບໍ່ຈຳເປັນຕ້ອງໄປເສຍເງິນໃຫ້ທາງຮ້ານໂທລະສັບ. ຈະມີຂັ້ນຕອນແນວໃດກໍມາເລີ່ມເຮັດນຳກັນເລີຍ. ນີ້ຄືຂອງຂ້າພະເຈົ້າຕອນນີ້ຈະເປັນສັນຍານຕົວ E ເນາະ, ເພາະວ່າທັງໆທີ່ວ່າບ່ອນທີ່ຢູ່ນີ້ມັນສາມາດຮັບສັນຍານ 4G ໄດ້, ແຕ່ມັນຂຶ້ນຕົວ E. ດຽວເຮົາຈະມາປ່ຽນໄປພ້ອມກັນ. ທຳອິດໃຫ້ເຂົ້າໄປຕັ້ງຄ່າ ແລ້ວໃຫ້ເລືອກຫາຄຳວ່າການເຊື່ອມຕໍ່ເນາະ, ຂອງແຕ່ລະຄົນມັນອາດຈະຢູ່ບໍ່ຄືກັນ. ຄືລຸ້ນນີ້ມັນຈະຢູ່ນີ້ ຕົວເທິງສຸດເລີຍເນາະ, ກົດເຂົ້າມາ ໃຫ້ເລືອກເບິ່ງຄຳວ່າເຄືອຂ່າຍມືຖື. ບາງລຸ້ນອາດຈະບໍ່ຄືກັນເນາະ, ກົດເຂົ້າເຄືອຂ່າຍມືຖື. ຈາກນັ້ນກົດເຂົ້າມາແລ້ວ ໃຫ້ເບິ່ງທີ່ຄຳວ່າໂໝດເຄືອຂ່າຍ. ຄືບາງທີໂທລະສັບຫຼາຍລຸ້ນອາດຈະບໍ່ຄືກັນເນາະ, ແຕ່ວ່າໃຫ້ພະຍາຍາມຊອກຫາຄຳວ່າໂໝດເຄືອຂ່າຍໃຫ້ເຫັນ. ເມື່ອເຫັນແລ້ວໃຫ້ເຮົາກົດເຂົ້າໂໝດເຄືອຂ່າຍນີ້ເນາະ, ມັນຈະມີຢູ່ສາມໂໝດໃຫ້ເຮົາເລືອກ. ຈະອະທິບາຍແຕ່ຕົວທຳອິດເນາະ, ຕົວທຳອິດຈະເປັນສະເພາະແຕ່ 2G. ຖ້າຫາກວ່າເຮົາເລືອກໂຕນີ້ ຕໍ່ໃຫ້ພື້ນທີ່ຂອງເຮົາທີ່ເຮົາຢູ່ນັ້ນ ຈະມີຄວາມໄວຂອງອິນເຕີເນັດແຮງສ່ຳໃດກໍຕາມ, ມັນຈະຮັບແຕ່ 2G ນັ້ນ ຫຼືວ່າເປັນສັນຍານຕົວ E ເວົ້າງ່າຍໆ. ແຕ່ຖ້າຫາກວ່າເຮົາໃສ່ຕົວ 3G ເນາະ, ຕົວຂຶ້ນມານີ້, ແຕ່ວ່າພື້ນທີ່ນັ້ນມັນຮັບສັນຍານ 4G ໄດ້ກໍຕາມ, ມັນຈະບໍ່ຂຶ້ນຮອດສັນຍານ 4G, ມັນກໍຈະຂຶ້ນແຕ່ສັນຍານແຕ່ 3G. ຖ້າຫາກວ່າສັນຍານຢູ່ໃນພື້ນທີ່ນັ້ນຕ່ຳກວ່າ 3G ມັນກໍຈະຫຼິ້ນເນັດບໍ່ໄດ້ເລີຍເນາະ, ຖ້າເຮົາເລືອກເປັນ 3G ເທົ່ານັ້ນ. ຂຶ້ນມາອີກຕົວທີສາມ ມັນຈະເປັນ 3G ຫຼືວ່າ 2G. ໂໝດຕົວນີ້ຈະເປັນແບບວ່າ ຖ້າຫາກວ່າພື້ນທີ່ຂອງເຮົານັ້ນມີສັນຍານ 3G ຫຼືວ່າ 2G ມັນກໍຈະສະຫຼັບໃຫ້ເຮົາໂດຍອັດຕະໂນມັດເນາະ. ຖ້າຫາກວ່າມີສັນຍານ 4G ກໍຈະຮັບບໍ່ໄດ້, ຖ້າຫາກວ່າເຮົາເລືອກໂຕທີສາມນີ້ເນາະ. ແຕ່ມາເບິ່ງໂຕສຸດທ້າຍ, ມັນສາມາດເລືອກເປັນສັນຍານ 4G ຫຼືວ່າ LTE ໄດ້ເນາະ. ມັນຈະສາມາດຮັບສັນຍານ 3G ຫຼືວ່າ 2G ຖ້າຫາກວ່າພາຍໃນພື້ນທີ່ນັ້ນມີທັງສັນຍານ 2G 3G ຫຼືວ່າສັນຍານ 4G ທີ່ເປັນ LTE ມັນກໍຈະເຊື່ອມຕໍ່ໃຫ້ອັດຕະໂນມັດເລີຍ. ຄືເຮົາຈະມາເລືອກເອົາໂຕ LTE 3G 2G ເຊື່ອມຕໍ່ອັດຕະໂນມັດນີ້ເນາະ, ໃຫ້ເຮົາເລືອກເປັນໂຕນີ້. ຂ້າພະເຈົ້າຈະລອງເລືອກເບິ່ງ ແລ້ວມັນກໍຈະປ່ຽນໂໝດໃຫ້ເຮົາໂດຍອັດຕະໂນມັດເລີຍນີ້ເນາະ. ມັນຈະຂຶ້ນເປັນສັນຍານ 4G ເລີຍບໍ? ຈາກຕະກີ້ມັນຈະເປັນ 2G. ພ ພາະວ່າມີຫຼາຍຄົນກໍຍັງບໍ່ທັນຮູ້ເນາະ, ບາງຄົນກໍຈະມັກເວົ້າວ່າ ໂອ້ ໂທລະສັບເຮົາສັນຍານຊ້ານະ, ບາງທີອາດຈະເປັນເພາະສັນຍານບ່ອນທີ່ວ່າໂໝດເຄືອຂ່າຍມັນປ່ຽນກໍເປັນໄດ້ເນາະ. ເຮັດແນວໃດກໍລອງໄປເຮັດຕາມເບິ່ງເນາະ. ຖ້າຫາກວ່າໃຜເຮັດຕາມແລ້ວກະ ຖ້າຫາກວ່າໄດ້ຜົນແນວໃດກະຄອມເມັນໄວ້ໃຫ້ເນາະ ຫຼືວ່າບໍ່ເຂົ້າໃຈຕົວໃດກໍຄອມເມັນໄວ້ ດຽວຈະໄປຕອບ. ຖ້າຫາກວ່າຄລິບນີ້ເປັນປະໂຫຍດກະກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປເນາະ. ຂໍຂອບໃຈ.